ເທັກນິກການເທຣດດ້ວຍງົບ 200,000 ກີບ ຫຼືວ່າ 10 USDT ຢາກໄດ້ກຳໄລ 2 ຫາ 3 ລ້ານ ຈະເຮັດໄດ້ບໍ່? ດຽວມາເບິ່ງຄລິບນີ້ນຳກັນ. ຄລິບນີ້ຕຸ້ຍເອົາງົບມາພຽງແຕ່ 10 USDT ເທົ່ານັ້ນເນາະ, 10 USDT ເທົ່ານັ້ນ. ເຊິ່ງແນ່ນອນເນາະ ການເທຣດງົບ 200,000 ນີ້ນະ ເພື່ອໄປຫາງົບຫຼັກລ້ານ ເປັນອີ່ຫຍັງທີ່ຍາກ ແລະ ມີຄວາມສ່ຽງທີ່ສູງເນາະ. ແຕ່ຖ້າຫາກວ່າຕຸ້ຍເຮັດໄດ້ ກໍຖືວ່າຄຸ້ມເນາະ, ຕຸ້ຍເອົາເງິນ 200,000 ກີບ ເພື່ອມາແລກເອົາເງິນ 2 ຫາ 3 ລ້ານ. ດຽວເບິ່ງນຳກັນ. ເຊິ່ງເທັກນິກທີ່ໃຊ້ ຕຸ້ຍຈະໃຊ້ເປັນ Net Volume ເຂົ້າມາຊ່ວຍໃນຊ່ວງນີ້ ເພາະວ່າກຣາຟໃນຊ່ວງນີ້ກໍຖືວ່າເປັນຊ່ວງທີ່ມັນສະຫຼັບ. ອໍເດີນີ້ຕຸ້ຍກົດເຊລລົງມາເນາະ. ດຽວຕຸ້ຍຈະມາອະທິບາຍໃນເລື່ອງຂອງການນຳໃຊ້ Net Volume ໃນຊ່ວງທີ່ຕະຫຼາດມັນສະຫຼັບເນາະ. ເຊິ່ງໃນການນຳໃຊ້ Net Volume ນີ້ນະ ເຮົາຈະໃຊ້ແບບກົງກັນຂ້າມກັນ. ຄືຖ້າຫາກວ່າ Net Volume ຊີ້ຂຶ້ນ ເຮົາຈະຂາຍລົງມາ, ແຕ່ຖ້າວ່າ Net Volume ຊີ້ລົງ ເຮົາຈະຊື້ຂຶ້ນໄປ. ນີ້ຄືການນຳໃຊ້ Net Volume. ເຮົາຈະໃຊ້ໄດ້ຜົນດີໃນຊ່ວງທີ່ກຣາຟມັນໄຊເວ ຫຼືວ່າມັນສະຫຼັບກັບແທ່ງທຽນລໍຖ້າ. ດຽວມາເບິ່ງໃນອໍເດີນີ້ເນາະ, ອໍເດີນີ້ຕຸ້ຍຈະ all in ໄປອີກເທື່ອໜຶ່ງ. ໂອເຄ Net Volume ຊີ້ຂຶ້ນໄປແມ່ນບໍ່? ໂອເຄ ເຮົາຕາມຂາຍເລີຍໃນຈັງຫວະນີ້. ທຸກຄົນສັງເກດເບິ່ງປາຍໄສ້ ຫຼືວ່າປາຍຂອງ Net Volume ເນາະ. ຖ້າຫາກວ່າມັນຊີ້ຂຶ້ນ ເຮົານັ້ນຕາມຂາຍ, ຖ້າມັນຊີ້ລົງ ເຮົາຕາມຊື້. ເຮົາໄປກົງກັນຂ້າມກັນກັບທິດທາງຂອງ Net Volume ທີ່ມັນຊີ້ເນາະເນາະ. ອໍເດີນີ້ດຽວມາເບິ່ງກັນ, ຖ້າວ່າຄືທີ່ຜ່ານມານີ້ ອໍເດີນີ້ມີໂອກາດທີ່ມັນນະຈະວິນຄ່ອນຂ້າງວ່າຈະສູງເລີຍ, ແຕ່ວ່າມາລຸ້ນນຳກັນ. ໂອເຄເນາະ, ເລີ່ມຈະມີແຮງຂາຍນັ້ນປະຕິເສດລາຄາລົງມາແລ້ວ. ຈັ່ງໃດ ຈັງຫວະນີ້ ໂອເຄ ສວຍເນາະ, all in ມາສອງໄມ້ເນາະ. ແນ່ນອນ ຕຸ້ຍຈະ all in ຂຶ້ນໄປສາມໄມ້ ຫຼື ສີ່ໄມ້ ເພື່ອທີ່ຈະໃຫ້ໄດ້ຕາມເປົ້າທີ່ຕຸ້ຍນັ້ນຕັ້ງໄວ້ເນາະ. ງົບ 200,000 ກີບ ຈະໄດ້ກຳໄລ 2 ລ້ານຫາ 3 ລ້ານກີບ ເປັນອີ່ຫຍັງທີ່ສ່ຽງຫຼາຍ, ແຕ່ຕຸ້ຍຍອມຮັບຄວາມສ່ຽງໄດ້. ຖ້າວ່າໄດ້ກໍຖືວ່າຄຸ້ມເນາະ, ຄຸ້ມ. ງົບ 200,000 ນີ້ກຳໄລ 2 ລ້ານຫາ 3 ລ້ານ. ໂອເຄ ອໍເດີນີ້ຈະ all in ໄປອີກເທື່ອໜຶ່ງເນາະ. ໂອເຄ Net Volume ຊີ້ລົງເນາະ. ດຽວເບິ່ງຊ່ວງທ້າຍ ຊີ້ລົງຫຼືຊີ້ຂຶ້ນ. ໂອເຄ ຊີ້ລົງ ຕາມຊື້ເນາະ. ເຫັນບໍ່ ຊ່ວງທ້າຍເນາະ Net Volume ນີ້ມັນຊີ້ລົງມາ, ສະນັ້ນເຮົາກໍຕາມຊື້ຂຶ້ນໄປ. ຖ້າຫາກວ່າຕະຫຼາດມັນຜັນຜວນເນາະ ທຸກຄົນລໍກົດໃນຊ່ວງ 2 ວິ ຫຼື 3 ວິສຸດທ້າຍເອົາ, ເພາະວ່າຖ້າຫາກວ່າມັນຜັນຜວນແຮງເນາະ ເຮົາກົດໄວ ອັດຕາຊະນະມັນຈະນ້ອຍລົງ. ສະນັ້ນເນາະ ລໍກົດໃນຊ່ວງສຸດທ້າຍເອົາ ໃນເມື່ອຕະຫຼາດມັນຜັນຜວນ. ໂອເຄ ອໍເດີນີ້ໜ້າຈະບໍ່ມີບັນຫາບໍ່ເນາະ. ຢ່າເດ້. ໂອເຄ ງາມໆລູກ, 5 ວິສຸດທ້າຍເນາະ. ສາມ ສອງ ໜຶ່ງ ໂອເຄ ສວຍເນາະ. ໄດ້ມາຈາກງົບ 200,000 ຂອງເຮົາຂຶ້ນມາລ້ານປາຍເນາະ, ແຕ່ວ່າຍັງບໍ່ເຖິງເປົ້າໝາຍຂອງເຮົາເທື່ອ, ເຮົາຈະໄດ້ກຳໄລ 2 ຫາ 3 ລ້ານ. ສະນັ້ນເນາະ ໃນອໍເດີນີ້ ດຽວເຮົາມາເບິ່ງນຳກັນ. ດຽວມາເບິ່ງໃນອໍເດີນີ້ນຳກັນຮອນດ້າ. ແຕ່ວ່າ Net Volume ຂອງມັນບໍ່ຊັດເຈນ, ແຕ່ວ່າທີທ່າວ່າໂກ່ງລົງມາເນາະ, ຊີ້ລົງມາ ມັນບໍ່ຊັດເຈນຢູ່. ແຕ່ວ່າມາເບິ່ງນຳກັນ ອໍເດີນີ້. ຖ້າວ່າວິນອໍເດີນີ້ກໍຖືວ່າໄດ້ຕາມເປົ້າເນາະ. ໂອເຄ ຊື້ເລີຍເນາະ, ອໍເດີນີ້ຊື້ເລີຍ. ເພາະວ່າຫຍັງ? Net Volume ຂອງມັນນີ້ທ່າທີວ່າຈະໂກ່ງລົງມາ, ແຕ່ວ່າມັນບໍ່ຊັດເຈນ. ສະນັ້ນ ອໍເດີນີ້ເຮົາຕາມຊື້ຂຶ້ນໄປ. ແຕ່ວ່າແອບສ່ຽງໆຢູ່ນະເນາະ, ເພາະວ່າ Net Volume ມັນບໍ່ຊັດເຈນເດ້. ມາລຸ້ນນຳກັນເນາະ, ອໍເດີນີ້ ຖ້າຫາກວ່າວິນ ເຮົາຈະໄດ້ຕາມເປົ້າ ງົບ 200,000 ໄປຫາ 3 ລ້ານກີບ. ຖ້າວ່າໄດ້ນີ້ຄຸ້ມ, ແຕ່ຖ້າວ່າເສຍການຍອມຮັບຄວາມສ່ຽງໄດ້. ໃນອໍເດີນີ້ ຈັ່ງໃດ ວິນໄດ້ບໍ່? ຢ່າ ກັບໄດ້ບໍ່? ສາມ ສອງ ໜຶ່ງ ໜຶ່ງ ໂອເຄ ສວຍເນາະ. ກຳໄລໄປງາມໆ ຈາກງົບ 10 USDT ຫຼືວ່າ 200,000 ກີບ ມາສູ່ງົບ 3 ລ້ານ, ກຳໄລມາ 3 ລ້ານເນາະ. ກໍຖືວ່າຄຸ້ມຄ່າທີ່ຈະສ່ຽງ, ແຕ່ວ່າບໍ່ແນະນຳໃຫ້ທຸກຄົນເຮັດຕາມເນາະ. ໃຜທີ່ຍອມຮັບຄວາມສ່ຽງໄດ້ກໍເຮັດຕາມ.